ປະຖົມມະການບົດທີ 9. ພະເຈົ້າໄດ້ເຮັດພັນທະສັນຍາແກ່ໂນອາ. ພະເຈົ້າໄດ້ອວຍພອນແກ່ໂນອາ ແລະ ພວກລູກຊາຍທັງສາມຄົນຂອງລາວວ່າ, ຈົ່ງມີລູກຫຼານໃຫ້ມາກຫຼາຍ, ເພື່ອວ່າເຊື້ອສາຍຂອງເຈົ້າຈະມີຊີວິດຢູ່ທົ່ວເຖິງແຜ່ນດິນໂລກນີ້. ສັດທຸກຊະນິດ ແລະ ນົກທຸກໂຕ, ສັດເລືອຍຄານ ແລະ ປາທຸກຊະນິດຈະມີຊີວິດຢູ່ໂດຍຢ້ານກົວພວກເຈົ້າ. ບັດນີ້ເຈົ້າຈະກິນສັດເຫຼົ່ານັ້ນ ແລະ ພືດໃບຂຽວໄດ້, ເພາະເຮົາໄດ້ໃຫ້ສິ່ງເຫຼົ່ານີ້ແກ່ພວກເຈົ້າເປັນອາຫານ. ແຕ່ມີສິ່ງໜຶ່ງທີ່ເຈົ້າບໍ່ຕ້ອງກິນຄື ຊີ້ນທີ່ມີເລືອດ, ເພາະເລືອດແມ່ນຫຼັກສຳຄັນແຫ່ງຊີວິດ. ຖ້າຜູ້ໃດທຳລາຍຊີວິດມະນຸດ, ຜູ້ນັ້ນຈະຖືກລົງໂທດ. ສັດທຸກໂຕທີ່ທຳລາຍຊີວິດມະນຸດຈະຖືກລົງໂທດເຖິງແກ່ຄວາມຕາຍ. ມະນຸດໄດ້ຖືກສ້າງໃຫ້ມີຮູບລັກສະນະຂອງພະເຈົ້າ. ສະນັ້ນຜູ້ໃດກໍຕາມທີ່ຂ້າເພື່ອນມະນຸດ ກໍຈະຖືກເພື່ອນມະນຸດຄົນອື່ນຂ້າເໝືອນກັນ. ຈົ່ງມີລູກຫຼານໃຫ້ມາກຫຼາຍ, ເພື່ອວ່າເຊື້ອສາຍຂອງເຈົ້າຈະມີຊີວິດຢູ່ທົ່ວໄປເຖິງແຜ່ນດິນໂລກ. ພະເຈົ້າໄດ້ກ່າວແກ່ໂນອາ ແລະ ພວກລູກຊາຍຂອງລາວວ່າ, ບັດນີ້ເຮົາເຮັດພັນທະສັນຍາຕໍ່ພວກເຈົ້າພ້ອມກັບເຊື້ອສາຍຂອງພວກເຈົ້າ ແລະ ທຸກສິ່ງທີ່ມີຊີວິດເຊັ່ນ ນົກທຸກຊະນິດ ແລະ ສັດທຸກຊະນິດ, ຄືທຸກໆສິ່ງທີ່ອອກມາຈາກເຫື່ອນ້ຳເຈົ້ານັ້ນ. ດ້ວຍຖ້ອຍຄຳດັ່ງຕໍ່ໄປນີ້, ເຮົາຈຶ່ງຕັ້ງພັນທະສັນຍາກັບເຈົ້າຄື ເຮົາສັນຍາວ່າຈະບໍ່ທຳລາຍທຸກສິ່ງທີ່ມີຊີວິດດ້ວຍນ້ຳຖ້ວມອີກ. ນ້ຳຖ້ວມແຜ່ນດິນໂລກແບບນີ້ຈະບໍ່ມີອີກຈັກເທື່ອ. ພະເຈົ້າຊົງກ່າວວ່າ, ນີ້ແມ່ນໝາຍສຳຄັນຂອງພັນທະສັນຍາ ຊຶ່ງເຮົາກຳລັງເຮັດຢູ່ ລະຫວ່າງເຮົາກັບເຈົ້າ ແລະ ທຸກໆສິ່ງທີ່ມີຊີວິດທີ່ຢູ່ກັບເຈົ້າ, ເພື່ອຄົນລຸ້ນຫຼັງທັງໝົດໃນອະນາຄົດ. ເຮົາຕັ້ງຮຸ່ງກິນນ້ຳໄວ້ໃນທ້ອງຟ້າ. ຮຸ່ງກິນນ້ຳຈະເປັນໝາຍສຳຄັນແຫ່ງພັນທະສັນຍາທີ່ເຮົາໄດ້ຕັ້ງໄວ້ກັບແຜ່ນດິນໂລກ. ເມື່ອໃດເຮົາເຮັດໃຫ້ເມກປົກຄຸມທົ່ວທ້ອງຟ້າ ແລະ ໃຫ້ຮຸ່ງປາກົດຂຶ້ນ, ເມື່ອນັ້ນເຮົາກໍຈະລະນຶກເຖິງພັນທະສັນຍາທີ່ເຮົາໃຫ້ແກ່ເຈົ້າ ແລະ ສັດທັງປວງວ່າເຮົາຈະບໍ່ທຳລາຍທຸກສິ່ງທີ່ມີຊີວິດດ້ວຍນ້ຳອີກຈັກເທື່ອ. ເມື່ອຮຸ່ງປາກົດຂຶ້ນໃນເມກ, ເຮົາຈະເຫັນ ແລະ ເຮົາກໍຈະລະນຶກເຖິງພັນທະສັນຍາອັນຕະຫຼອດໄປ ລະຫວ່າງເຮົາກັບທຸກສິ່ງທີ່ມີຊີວິດຢູ່ໃນແຜ່ນດິນໂລກ. ພະເຈົ້າຊົງກ່າວກັບໂນອາວ່າ, ອັນນີ້ແມ່ນໝາຍສຳຄັນຂອງພັນທະສັນຍາ ຊຶ່ງເຮົາເຮັດໄວ້ກັບທຸກສິ່ງທີ່ມີຊີວິດຢູ່ເທິງແຜ່ນດິນໂລກ. ໂນອາກັບພວກລູກຊາຍຂອງຕົນ. ລູກຊາຍຂອງໂນອາທີ່ອອກມາຈາກເຮືອໃຫຍ່ມີດັ່ງນີ້: ເຊມ, ຮາມ ແລະ ຢາເຟດ. ຮາມເປັນພໍ່ຂອງຊົນເຜົ່າການາອານ. ລູກຊາຍທັງສາມຂອງໂນອານີ້ເປັນບັນພະບຸລຸດຂອງປະຊາຊາດທັງໝົດທີ່ເທິງແຜ່ນດິນໂລກ. ໂນອາຜູ້ທີ່ເປັນພໍ່ນາ ເປັນຄົນທຳອິດທີ່ປູກຕົ້ນອະງຸ່ນ. ຫຼັງຈາກດື່ມນ້ຳອະງຸ່ນຫຼາຍຈົນມຶນເມົາ, ເພິ່ນຈຶ່ງຫຼົງແກະເຄື່ອງນຸ່ງຫົ່ມຂອງຕົນອອກ, ແລ້ວນອນເປືອຍກາຍຢູ່ໃນຜ້າເຕັນ. ເມື່ອຮາມພໍ່ຂອງການາອານເຫັນພໍ່ຂອງຕົນກຳລັງນອນເປືອຍກາຍຢ່າງມຶນເມົາຢູ່ເຊັ່ນນັ້ນ, ລາວຈຶ່ງຟ້າວໄປບອກອ້າຍທັງສອງ. ແລ້ວເຊມກັບຢາເຟດກໍຖືເອົາເສື້ອຄຸມຜືນໜຶ່ງພາດໃສ່ບ່າຂອງພວກເຂົາມາ. ພວກເຂົາຍ່າງຖອຍຫຼັງເຂົ້າມາຫາພໍ່, ແລ້ວປົດເສື້ອທີ່ພາດຢູ່ເທິງບ່ານັ້ນປົກຕົວພໍ່ໄວ້ໂດຍປິ່ນໜ້າໜີ, ເພາະບໍ່ຢາກເຫັນພໍ່ຂອງຕົນຢູ່ໃນສະພາບເປືອຍກາຍເຊັ່ນນີ້. ເມື່ອໂນອາຕື່ນຂຶ້ນມາ ແລະ ສ່ວງເມົາ, ເພິ່ນກໍຮູ້ສິ່ງທີ່ລູກຊາຍຫຼ້າໄດ້ເຮັດກັບຕົນ, ຈຶ່ງຮ້ອງຂຶ້ນວ່າ, ກູຂໍສາບແຊ່ງຊາວການາອານ, ມັນຈະເປັນຂ້ອຍຂ້າຮັບໃຊ້ພວກອ້າຍຂອງມັນ. ຂໍສັນລະເສີນພະເຈົ້າຢາເວ, ພະເຈົ້າຂອງຂ້ານ້ອຍຊົງອວຍພອນເຊມ. ຊາວການາອານຈະເປັນຂ້ອຍຂ້າຮັບໃຊ້ຂອງເຊມແນ່ແທ້. ຂໍພະເຈົ້າຊ່ວຍຢາເຟດໃຫ້ຮັ່ງມີເປັນດີ, ມີເຊື້ອສາຍຢ່າງຫຼວງຫຼາຍເຫຼືອນັບ. ຂໍໃຫ້ເຊື້ອສາຍຢາເຟດຢູ່ຮ່ວມກັບເຊື້ອສາຍເຊມ. ຊາວການາອານຈະເປັນທາດຮັບໃຊ້ຂອງຢາເຟດ. ຫຼັງຈາກນ້ຳຖ້ວມແຜ່ນດິນໂລກແລ້ວ, ໂນອາກໍມີອາຍຸຕໍ່ມາອີກ 350 ປີ. ເພິ່ນໄດ້ຕາຍໄປເມື່ອອາຍຸເພິ່ນໄດ້ 950 ປີ.